ມາຊື້ເຫຼົ້າ ຊື້ເຫຼົ້າ ມາຊື້ເຫຼົ້າລະ ເຂົາຢາມລູກ. ຊື້ເຫຼົ້າໄປເຮັດງານຫຍັງນະ? ເຍົາ ເຍົາ ຜີເຮົາ. ໂອ້ ເຍົາຜີ ລາວໂທມາບໍ່? ຂ້ອຍນີ້ລະໂທໄປ. ແລ້ວລາວໂອ້ລົມຄຸຍກັບອັນນ່າໝູ່ຄູ່ລາວແລ້ວ. ໂດຍ ພໍດີໂທໄປມື້ເຊົ້ານີ້ກະ ລາວກະເຮັດວຽກຢູ່ບ້ານວ່າຊັ້ນແຫຼະ ຢູ່ຈັກແກ້ງວ່າຊັ້ນ ຈັກຢ່າງນີ້ແຫຼະ ແກ້ງຢາງບໍ່? ເປັນແກ້ງຢາງ ແກ້ງຢາງເນາະ ໃກ້ໆນີ້ແຫຼະ ໂທໄປເອົາຄຳຕອບ ເພິ່ນກະບອກມາແລ້ວພີ່ນ້ອງ ກະບອກວ່າແລກໆນະ ເພິ່ນຢາກໄດ້ນຳ 17 ລ້ານ 17 ລ້ານກີບ ພ້ອມກັບທີມງານເພິ່ນ ແຕ່ວ່າບໍ່ຊຽງໄດ້ວ່າ ໂອ້ຍ ຕ່າງ ເຮົາເວົ້າແບບຕ່າງຂໍຊະເນາະ ຕ່າງຂໍສ້າງ ແລ້ວກະຕ່າງເຮັດບຸນກຸສົນນຳກັນຊະພີ່ນ້ອງເອີຍເນາະ ວ່າເປັນຊ່ອຍເຮັດຊ່ອຍ. ໄປເດ້ ມາເຮືອນອ້າຍເຈືອງບັດນີ້ພີ່ນ້ອງເອີຍເນາະ ພໍ່ຕູ້ລາວຈັກບໍ່? ພໍ່ເຖົ້າລາວບໍ່? ໂອ້ ເອົາພີ່ນ້ອງເອີຍ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເນາະ ມາມື້ນີ້ກໍທັງພໍ່ເພິ່ນມາຢ້ຽມມາຢາມບໍ່ ຫຼືວ່າຈັ່ງໃດເນາະ ເອົາ ພໍດີກະມື້ນີ້ກະໄດ້ຮູ້ເລື່ອງລາວທາງລາຄາຊ່າງເນາະ ກະສະຫຼຸບແລ້ວກະຢູ່ທີ່ 16 ລ້ານນີ້ແຫຼະພີ່ນ້ອງເນາະ ຕາມທີ່ວ່າບ່າວຊຽງໄດ້ໂອ້ໄດ້ລົມກັບອັນນ່າທາງຊ່າງເນາະ ເພາະວ່າ 20 ລ້ານມັນກະຄືເວົ້າແຫຼະ ເຮົາບໍ່ມີງົບຮອດພຸ້ນເນາະ ເອົາ ມາມື້ນີ້ກະຍາມເຊົ້າໆເນາະ ບັນຍາກາດກະບໍ່ມີແດດມື້ນີ້ພີ່ນ້ອງເອີຍເນາະ ຄືຊິມີຝົນຊ້ຳ ມື້ວານນີ້ກະຕົກດິນຍິໆເນາະ ເອົາ ພໍດີທັງພໍ່ນ້ອງຮັງບໍ ມາຢ້ຽມມາຢາມລູກພີ່ນ້ອງເອີຍເນາະ ຂີ່ລົດຈັກປືດໆມາເນາະ ໂອ້ ທາງອ້າຍເຈືອງກະກຳລັງຂູດໄອ້ນັ້ນ ຈູດຂີ້ເຫຍື້ອຂີ້ຕອງອີກແລ້ວພີ່ນ້ອງເອີຍເນາະ ເອົາ ມີແຕ່ວ່າເບິ່ງນຳກັນເນາະ ວ່າເພິ່ນຊິໄດ້ມາລົງມືມື້ໃດເນາະ ວ່າຊິໄດ້ມາຍົກມາຍໍມື້ໃດພີ່ນ້ອງເອີຍ ໄປຊະພີ່ນ້ອງ ຈັ່ງໃດກໍໄປຖາມຂ່າວຖາມຄາວທາງພໍ່ອັນນ່ານ້ອງຮັງກ່ອນພີ່ນ້ອງເອີຍເນາະ ຈັ່ງໃດບໍ່ເຄີຍເຫັນຈັກເທື່ອແລ້ວ ບ່າວບຸນກໍໄດ້ ໂອ້ຍ ໂອ້ເນາະ ສະບາຍດີເດີ ສະບາຍດີ ສະບາຍດີ ໂດຍ ສະບາຍດີເນາະ ໂອ້ ນີ້ບໍ່ທາງພໍ່ເຖົ້ານະ ໂອ້ ຍັງໜຸ່ມຢູ່ເນາະ ພໍ່ເຖົ້າກັນເນາະ ໂອ້ ມາຢ້ຽມມາຢາມລູກເນາະ ໂດຍ ຢູ່ຜູ້ດຽວ ເອົາກະຕຸກນ້ຳມາໃຫ້ບໍ່? ຮະ? ອໍ ມາຊື້ເຫຼົ້າ ຊື້ເຫຼົ້າ ມາຊື້ເຫຼົ້າລະ ເຂົາຢາມລູກ. ຊື້ເຫຼົ້າໄປເຮັດງານຫຍັງນະ? ເຍົາ ເຍົາ ຜີເຮົາ. ໂອ້ ເຍົາຜີ. ເອີ ຈຳຜີ ຈຳຜີນີ້ໃສ່ເຫຼົ້າຫຼາຍບໍ່? ໃສ່ເບິດຕຸກນີ້ເດ້. ມັນບ້ານເຂົາອັນນັ້ນ ບອກໃຫ້ມາກິນຢູ່ເຮືອນເຮົາ. ໃສ່ເຫຼົ້ານີ້ໄປລ້ຽງໝູ່ຄູ່. ເອີ ລ້ຽງ ໝູ່ຄູ່ ເບິດຕຸກໃຫຍ່ນີ້ນີ້ເນາະ. ໃສ່ຕຸກໃຫຍ່ເລີຍເນາະ. ອັນເຕັມຕຸກໃຫຍ່ນີ້ປະມານຈັກແສນນີ້ນະ ເຫຼົ້າຂາວນີ້? ແລ້ວນີ້ຮອດ 300,000. ຮະ? 300,000 300,000 ປາຍ 300,000 ປາຍ. ເອີ ກິນເມົາເບິດໝູ່ບ້ານເນາະ. ເອີ ໝົດໝູ່ບ້ານແລ້ວ. 350,000 ນີ້ເມົາເບິດໝູ່ບ້ານເລີຍນະນີ້ນະ. ເນາະ. ເອີ ບອກຄູ່ແຕ່ລະເຮືອນແລ້ວ ມາກິນນຳກັນ. ໂດຍ ຮີດຄອງ ຮີດຄອງ. ມາອັນຊວນລູກສາວໄປນຳບໍ່ ຫຼືວ່າຈັ່ງໃດ? ມາບອກລູກສາວໄປກັບລູກເຂີຍໄປນຳບໍ່? ເອົາ ຢູ່ດີມີແຮງ ສະບາຍດີ ທຳມະດາ ຢ້ານວ່າມັນມີວຽກງານ ບໍ່ໄດ້ບອກໃຫ້. ຄັນແລ້ວມັນວຽກມັນ ເຮືອນມັນກໍມີຢູ່ ເອີ ຢູ່ສະບາຍ ເຂົາກໍບອກ. ອັນນີ້ ແຕ່ວ່າມີຂ່າວດີຢູ່ຈັກນີ້ບໍ່? ລູກເຮົາຍັງທຸກຍາກນີ້. ໂດຍ ໂດຍ ພັກຢູ່ນີ້. ມີຂ່າວດີມາແຈ້ງລູກບໍ່ ປະຕູ? ມາຫຼິ້ນບໍ່? ເຈົ້າມາວຽກບໍ່ນີ້ນະ? ມາຊື້ເຫຼົ້ານີ້ ມາຊື້ເຫຼົ້າຂາວ. ເອີ ເຫຼົ້າ ຂາວ. ເອີ ອໍ ຕຸກໃຫຍ່ນີ້ບໍ່? ເອີ ເອົາໄປເຍົາອັນຄົນກິນ ບໍ່ ອັນນັ້ນນະ ຢາກເຍົາ ກິນໝູ ຕຸກໃຫຍ່ນີ້ບໍ່? ໄກ່ ເອີ ໝົດກະຕຸກນັ້ນແຫຼະ ໝົດໃນບ້ານເຮົາ. ເມົາໝົດບ້ານນະ. ເອີ ເຮົາກໍ ຕາຍຄັກໆ ບໍ່ໄດ້ເຮັດການເຮັດງານລະ ກໍເບິ່ງລະ. ມັນບໍ່ ເບິດຕຸກນີ້. ອັນໝູ່ບ້ານໜຶ່ງຊິເມົາຢູ່ບໍ່ນີ້? ຊິເມົາຢູ່ບໍ່ເບິດຕຸກນີ້? ໂອ້ຍ ນີ້ກໍທັງ ເອົາ ມີວຽກມີງານເນາະ ໃຫ້ເຮົາຫາເຫຼົ້າ ຊື້ເຫຼົ້າ ເຮືອນໜຶ່ງແກ້ວໜຶ່ງ ເຮືອນໜຶ່ງແກ້ວໜຶ່ງ ທາງຄອບຄົວ ເຮົາ ອັນນັ້ນປະກອບດ້ວຍເຮົານະ ອັນນີ້ ໝູ່ບ້ານ ສະເພາະແບບເຫຼົ້າເຮົາ ແຕ່ເຫຼົ້າ ອັນເຫຼົ້າຢູ່ບ້ານໝູ່ກໍໄປຂຶ້ນເຮືອນເຮົາ ໃຫ້ຢູ່ແກ້ວໜຶ່ງ ແກ້ວໜຶ່ງ ປ໋ອງໜຶ່ງເຫຼົ້າ. ອໍ ຄົນມານີ້ກໍຄືແບບຊິໃຫ້ຄົນລະປ໋ອງລະປ໋ອງເລີຍ. ບໍ່ໄດ້ບວກກັບເຫຼົ້າເຮົາເນາະ. ບໍ່ມີເບຍບໍ່? ບໍ່ມີ ມີແຕ່ເຫຼົ້າຂາວນີ້ກໍລົ້ມແລ້ວເນາະ. ສ່ວນຫຼາຍເນັ້ນແຕ່ເຫຼົ້າ ແມ່ນນະ ທາງນີ້ເພິ່ນສ່ວນຫຼາຍຍັງເນັ້ນເຫຼົ້າຢູ່ເນາະ. ຄັນເມົາແລ້ວກໍເຊົາຢູ່ ພັກເດ້. ບ້ານເຮົາກໍຄືກັນຕະກີ້ ເນັ້ນເຫຼົ້າເນາະ. ແມ່ນ ເຫຼົ້າຂາວເດ້ຕະກີ້ເນາະ. ຊຸມື້ ເຫຼົ້າຕົ້ມເອງແລ້ວຕະກີ້ ເຫຼົ້າຕົ້ມເອງ. ຊຸມື້ນີ້ບໍ່ນິຍົມແລ້ວ ມັນ ອັນນັ້ນນະ ຊື້ແຕ່ຕະຫຼາດນັ້ນແຫຼະ ຄືກັນໝົດ ມັນແຮງເກີນຫັ້ນນະ ຄືກັນນະ. ຄັນເຮັດເຍົາກໍເຍົາ ຈ້ຳພີກໍຈ້ຳ ນີ້ມາຂໍໝໍ້ເຍົາ ເນາະ ທາງພໍ່ ໂດຍ ໂດຍ ເບິ່ງມີຫຍັງອັນຝາກທາງພໍ່ກໍຫາເບິ່ງຫຼານເດີ. ໂດຍ ເປັນເສື້ອຜ້າໜ້າແພຕົວໃດທີ່ໃສ່ບໍ່ໄດ້ ມັນກະມັນໃຫຍ່ກໍເອົາໄປຝາກທາງພໍ່ຕູ້ລາວ. ຝາກກັນ ເຮົາໄດ້ມາເດ້ ນານໆທີມາເດ້. ໂດຍ ພໍໄດ້ເສື້ອກັນໜາວແຫຼະເນາະ. ຫາມາໃຫ້ລາວແລ້ວນະ ຄັນມີເນາະ ໃຫ້ທາງອັນນ້ອງຮັງກໍໄດ້ເດີຫຼານເດີ ເອົາໄປເບິ່ງໄດ້ກໍໄດ້ ຢ້ານວ່າພໍ່ເຈົ້າພາເມືອແລ້ວ ເຈືອງ ແລ້ວກໍທາງທີມງານເຮົາເນາະ ດຽວບໍ່ຊຽງມີ ໂດຍ ພູດຄຸຍເລື່ອງລາວນຳກັນ ເລື່ອງຄ່າສ້າງບໍ່ ແລ້ວກໍຕໍ່ເລື່ອງບ້ານເດີ ໄດ້ບ້ານນີ້ ໄປພຸ້ນລະຊະໄປເນາະ. ໂອເຄ ເອົາໃຫ້ທາງພໍ່ອັນເນາະ ພຸ້ນແຫຼະ ຂຶ້ນນັ່ງຂຶ້ນຫຍັງກັບລູກສາວ ເນາະ ລົມກັນ ໂດຍ ໂດຍ ລົມກັນ ຫາເສື້ອໃຫ້ລາວກໍໄດ້ຫຼານເດີ ເບິ່ງຕົວໃດທີ່ມັນໃຫຍ່ກັນນັ້ນກໍແບ່ງ. ອັນນີ້ກໍລູກຊາຍບໍ່ ລູກເຂີຍ? ຮະ? ລູກຊາຍ ລູກຊາຍບໍ່? ລູກຊາຍ ຫຼືວ່າອ້າຍກໍໄດ້ ນ້ອງອັນນີ້ແຫຼະ ນ້ອງບໍ່? ນ້ອງເນາະ. ໄປ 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 ພີ່ນ້ອງເອີຍ ມາ ມາ ເນາະ ໂອ້ ເດີນເອົາເນາະ ຄັກກິໂລນີ້. ໂອ້ຍ ຫຍ້າຈົນຂຶ້ນອີກແລ້ວ. ປຽບກັບທີ່ເປັນແຄ່ຂອນໄມ້ ຫັ້ນນະ. ມາ ໂອເຄ ມາ ເຮົາມານັ່ງ ເວົ້າເລື່ອງ ໄປສ້າງເຮືອນສ້າງຊານກ່ອນພີ່ນ້ອງເອີຍ. ເດັກນ້ອຍມານັ່ງຫຼິ້ນກະເລິງກະເງິບເດ້. ຢ່າເດ້ ຖ້າພໍແຮງແລ້ວເນາະ. ຄາດວ່າໄດ້ນີ້ ພ້ອມຫຍຸ້ມໄດ້ນີ້ນະ. ໂອ້ ຍາກຢູ່ບໍ່ໄດ້ຕິ ໃສ່ຫິວເດ້. ເຮັດນີ້ເນາະ ເຫັນບໍ່ ໝູຕອນເດ້ ນັ່ງໝໍຄົງ ຊິເອົາໝໍຄົງແຫຼະ ເນາະ. ເຫັນຢູ່ບໍ່ຈັດ ໄດ້ຢູ່ບໍ່? ເອົາ ໄດ້ ໄດ້ ເອົາຊະເນາະ ພີ່ນ້ອງເອີຍ ສະບາຍດີພີ່ນ້ອງ ໂດຍ ສະບາຍດີເດີພີ່ນ້ອງເອີຍເນາະ ເຂົ້າມາໃໝ່ແລ້ວກໍມາຊົມໃນຕອນນີ້ເວລານີ້ເນາະ ກໍຖືວ່າເປັນມື້ທີ່ເຮົາຈະມາແຈ້ງ ທັງພໍ່ແມ່ພີ່ນ້ອງ FC ທັງຜູ້ໃຫຍ່ໃຈບຸນ ແລ້ວກໍທັງທີມງານນຳກັນເນາະ ເບິດສູ່ຜູ້ສູ່ຄົນທີ່ຕິດຕາມເຄສຂອງທາງອາເຈືອງ ແລ້ວກໍທາງນ້ອງຮັງ ຖືວ່າ ໂອ້ ເປັນເດືອນແລ້ວເດ້ເນາະ. ໂດຍ ເດືອນປາຍແລ້ວພີ່ນ້ອງ. ມື້ນີ້ ມື້ວານນີ້ກໍໄດ້ນຳຊ່າງຊຽງເນາະ ມາເບິ່ງ ຊຽງຄືກັນພີ່ນ້ອງ. ຊຽງເຈີຊຽງ ຊຽງເຈີຊຽງ ແຕ່ວ່າຊຽງນັ້ນເພິ່ນຊິສາຍເປັກແດ່ຈັກໜ້ອຍ. ຊຽງເຫຼົ້າຂາວບໍ່? ຊຽງເຫຼົ້າຂາວ. ກໍໄດ້ລົງຄລິບລົງໄປເນາະ ມື້ວານນີ້ພີ່ນ້ອງກໍບໍ່ເຫັນດີນຳ ແມ່ນເບິດເລີຍພີ່ນ້ອງ ຫຼາຍເນາະ ແລ້ວກໍພ້ອມດ້ວຍທາງທີມງານເຮົາແຫຼະ ເພາະມັນກໍລາຄາມັນແພງເກີນ ກັບເຮືອນກໍ 4 ຄູນ 6 ເຮືອນບໍ່ໄດ້ໃຫຍ່ເດ້ພີ່ນ້ອງ. ລ່າສຸດມື້ເຊົ້ານີ້ ລາວໂທມາບໍ່? ຂ້ອຍນີ້ລະໂທໄປ. ແລ້ວລາວໂອ້ລົມຄຸຍກັບອັນນ່າໝູ່ຄູ່ລາວແລ້ວ. ໂດຍ ພໍດີໂທໄປມື້ເຊົ້ານີ້ກະ ລາວກະເຮັດວຽກຢູ່ບ້ານວ່າຊັ້ນແຫຼະ ຢູ່ຈັກແກ້ງວ່າຊັ້ນ ຈັກຢ່າງນີ້ແຫຼະ ແກ້ງຢາງບໍ່? ເປັນແກ້ງຢາງ ແກ້ງຢາງເນາະ ໃກ້ໆນີ້ແຫຼະ ໂທໄປເອົາຄຳຕອບ ເພິ່ນກະບອກມາແລ້ວພີ່ນ້ອງ ກະບອກວ່າແລກໆນະ ເພິ່ນຢາກໄດ້ນຳ 17 ລ້ານ 17 ລ້ານກີບ ພ້ອມກັບທີມງານເພິ່ນ ແຕ່ວ່າບໍ່ຊຽງໄດ້ວ່າ ໂອ້ຍ ຕ່າງ ເຮົາເວົ້າແບບຕ່າງຂໍຊະເນາະ ຕ່າງຂໍສ້າງ ແລ້ວກະຕ່າງເຮັດບຸນກຸສົນນຳກັນຊະພີ່ນ້ອງເອີຍເນາະ ວ່າເປັນຊ່ອຍເຄສຊ່ອຍ ຄືພີ່ນ້ອງເພິ່ນຊ່ອຍກໍຄືລະພັນ ສອງພັນ ສາມພັນ ກໍສົມທົບຄືກັນຫັ້ນນະ ແຕ່ບໍ່ຊຽງຢາກໃຫ້ມຸມມອງໃຫ້ເຫັນມຸມເປັນມັນຄືກັນ ກໍເລີຍຂໍທາງໃຫ້ຊ່າງເພິ່ນ ແລ້ວກະ 16 ລ້ານ 16 ລ້ານກີບ ເພິ່ນກະປຶກສາທີມງານເພິ່ນຢູ່ໃກ້ໆນຳກັນຫັ້ນແຫຼະ ຫ້າຫົກຄົນ. ໂດຍ 16 ລ້ານນີ້ລາວຕອບຕົກລົງແລ້ວບໍ່ບັດນີ້ ຫຼືວ່າຍັງ? ບັດນີ້ ຂໍ 16 ລ້ານ ເພິ່ນກໍຖາມຢູ່ຫັ້ນເລີຍ ເພິ່ນກໍເລີຍວ່າ ໂອເຄ ບາດນີ້ 16 ລ້ານໄດ້ບໍ່ບຸນ? ກໍໄດ້ຢູ່. ໂອເຄຢູ່ບໍ່? ເຈົ້າເຫັນດີນຳຢູ່ບໍ່? ແມ່ນ ກໍໂອເຄຢູ່ເນາະ ມັນກໍບໍ່ສູງເກີນ ທຳມະດາ. ພໍໄດ້ຢູ່ບໍ່ອາຈານ? ເພາະວ່າເສົາເນາະ ມັນ ເສົາເຮົານີ້ມັນເປັນເສົາຕໍ່. ກໍໂອເຄຢູ່ ເພາະວ່າມັນອີກຢ່າງມັນກໍເປັນເສົາຕໍ່ເນາະ. ເປັນເສົາຕໍ່ເດ້. ແມ່ນ ອັນນັ້ນກໍໄດ້ວ່າເສົາຕໍ່ຕົວນັ້ນ ອັນບໍ່ບຸນນັ່ງນີ້ແຫຼະ. ແມ່ນ. ເພາະວ່າຕ້ອງຝັງກ່ອນເດ້. ແມ່ນ. ຝັງແລ້ວລໍໃຫ້ມັນແຂງໂຕກ່ອນເນາະ ຕ້ອງວັດຕ້ອງຊຽນໄດ໋. ແມ່ນ. ລໍໃຫ້ມັນແຂງໂຕຈັກມື້ໜຶ່ງ ແລ້ວຈັ່ງຊິມາຍໍອີກເທື່ອໜຶ່ງ. ມັນຄ້າຍໆວ່າມັນລໍແບບບໍ່ຄືຕົວນັ້ນເດ້ ມັນໝາກບ່າແລ້ວກໍຍໍທີດຽວເລີຍ. ບໍ່ຊຽງກໍໄດ້ວ່າມາໃສ່ສະເລ່ຍເບິ່ງ ກໍໃນລາຄານີ້ກໍຖືວ່າພໍຟັງຢູ່. ເພາະວ່າເຮົາຕັ້ງເສົາແລ້ວກໍໃສ່ຄື ແລ້ວກໍຈັ່ງເອົາເສົາຂຶ້ນໄປຕັ້ງອີກເນາະ. ແມ່ນ. ມັນກະບໍ່ຄືໂຕອັນນັ້ນ ໂຕນັ້ນເພິ່ນຊິວາງຄືແບບລວດດຽວແລ້ວກໍຍໍຂຶ້ນເລີຍເນາະ. 16 ລ້ານກີບເນາະ ກໍວ່າໂອເຄຢູ່ເນາະ ໄດ້ຢູ່ເນາະ. ໄດ້ຢູ່ ທຳມະດາ ພີ່ນ້ອງເອີຍເນາະ ກໍບໍ່ ພໍເຮັດພໍພັງຢູ່ ສ່ຳນີ້ ພີ່ນ້ອງເອີຍ. ຕ່າງຊ່ອຍກັນ. ກໍຈົນແລ້ວເບິດພຸ້ນແຫຼະ ທາທົ່ງທາສີຈົນພ້ອມໃຊ້ງານ ລະ ລ້າງມືຂຶ້ນຢູ່ເລີຍ. ລະບັດນີ້ງົບນຳແຕ່ລະຄົນມີເທົ່າໃດຊະຕອນນີ້? ອັນນີ້ກໍເຮົາຕ້ອງຖາມກັນອີກໄດ໋ບາດນີ້ພີ່ນ້ອງ ເລື່ອງງົບນີ້. ດຽວນຳບໍ່ຊຽງກ່ອນກໍໄດ້ເນາະ. ນຳບໍ່ຊຽງນີ້ເງິນກີບນີ້ມີຢູ່ 8 ລ້ານ ແລ້ວກະເງິນບາດນີ້ມີຢູ່ 5,000 ບາດ ແຕ່ວ່າອີກ 8 ລ້ານນີ້ບໍ່ຊຽງຈະເອົາໄວ້ເປັນຄ່າຊ່າງເດີ. ຄ່າຊ່າງ ຊັ້ນກະ ສົມທົບຄ່າຊ່າງ ຂອງຂ້ອຍ 4 ລ້ານ ກໍເປັນ 12 12 ເນາະ. ແລ້ວກະນຳໃຜມີມາເພີ່ມອີກ ນຳບ່າວບຸນ ບ່າວລຸງເຮີມ 2 ລ້ານ ນຳລຸງ 2 ລ້ານເນາະ ກໍເປັນເທົ່າໃດ? 14 14 ແລ້ວນຳບ່າວບຸນສາລະວັນນີ້ເທົ່າໃດກໍລະ? 2,000 2,000 ກໍ 1 ລ້ານເນາະ. 1 ລ້ານ ເປັນ 15 ລ້ານ. 15 ລ້ານ ກໍຄ່າຊ່າງຂາດອີກລ້ານໜຶ່ງ. ຂາດອີກລ້ານໜຶ່ງເນາະ. ເພາະວ່າອີກ 5,000 ບາດນີ້ ຈັ່ງຊີ້ໄດ້ ບໍ່ຊຽງຊິເອົາແບ່ງໂຕນີ້ໄປຊື້ແຮ່ກັບຊາຍບາດນີ້. ໃສ່ແຮ່ກັບຊາຍກັບປູນກັບດິນບລັອກພີ່ນ້ອງເອີຍ. ເພາະວ່າໂຕນີ້ເຮົາຕ້ອງໃຊ້ແຮ່ກັບຊາຍກ່ອນໄດ໋ ຕອນຊິເຄິ່ງ ກ່ອນຊິຍໍໄດ້ເນາະ. ເລີຍຊິເອົາເງິນຈຳນວນທີ່ວ່າ 5,000 ບາດນີ້ ເອົາໄປຊື້ ໄປສັ່ງແຮ່ກັບຊາຍກັບປູນ ແລ້ວກະດິນບລັອກມາກ່ອນ. ເບິດເທົ່າໃດດຽວຈັ່ງໃດເຮົາຈັ່ງເບິ່ງນຳກັນນຳບິນພຸ້ນລະພີ່ນ້ອງເອີຍ. ແຕ່ວ່າອາດຈະພໍຢູ່ມັ້ງເນາະ. ພໍຢູ່ດອກ ປະມານ 3 ລ້ານພຸ້ນເດ້. ພໍຢູ່ ໜ້ອຍ. ເຮົາກໍເອົາແບບອັນນັ້ນບໍ່ຫຼາຍ. ແຮ່ຊາຍນີ້ຊິບໍ່ເອົາບໍ່ຫຼາຍແລ້ວ ເອົາພໍດີເຮົາເຮັດວຽກໂຕນີ້ແຫຼະ. ແມ່ນ. ບໍ່ ແຮ່ຊາຍລະເອົາເປັນອັນກະສອບກໍໄດ້ ເນາະ. ເພາະວ່າຢູ່ໃກ້ໆນີ້ ເປັນກະສອບມາກໍໄດ້ ເຂົາວ່າ ຊື້ໃສ່ກະສອບແກ່ມາໂລດເນາະ. ແມ່ນ ຊື້ໃສ່ກະສອບມາແກ່ມາໂລດ. ມັນບໍ່ໄດ້ໄກນີ້ແຫຼະ ຢູ່ໃກ້ໆນີ້. ເພາະວ່າເຮົາບໍ່ໄດ້ໃຊ້ຈຳນວນຫຼາຍເດ້ ມັນກໍ ບໍ່ໄດ້ໃຊ້ ມີແຕ່ເຊແຕ່ອັນນີ້ຊື່ໆ. ຈັກກະສອບເນາະ ຊາຍກັບແຮ່ເນາະ. ຊາຍກໍບໍ່ຫຼາຍປານໃດຕິ ກໍຊິປະມານ 10 ໄດ້ບໍ່? ຄັນວ່ານັ້ນກໍ ຄັນວ່າເອົາປະມານຈັກລ້ານໜຶ່ງຊະ. ຢ່າງລະ 500,000 ເນາະ ແຮ່ກັບຊາຍ. ແຮ່ກັບຊາຍຢ່າງລະ 500,000 ແລ້ວກໍປູນປະມານຈັກ ຊ່າງເພິ່ນວ່າປະມານສອງສອບກໍໄດ້ວ່າຊັ້ນ. ແມ່ນ. ປູນສອງສອບ. ແຕ່ວ່າໃຫ້ລົດເພິ່ນມາສົ່ງຖອກນີ້ເນາະ ລົດ ໃຊ້ລົດຮຸນໄດຫຍັງກໍໄດ້ເນາະ. ໃຊ້ລົດຮຸນໄດກໍ ມາຖິ້ມລົງຫັ້ນ ເພາະວ່າມັນເຂົ້າມາພີ້ບໍ່ໄດ້ຢູ່ແລ້ວ ມັນຄາສາຍໄຟເດ້. ບໍ່ ລົດຮຸນໄດນັ້ນໄດ້ຢູ່. ສາຍໄຟນ້ຳແລ້ວເດ້. ເອົາລາວຜັງບໍ່? ເອົາ ສາຍໄຟນີ້ເດ້ ສາຍໄຟໄດນີ້ນະ ໄດນ້ຳນັ້ນ. ບໍ່ ຍັງວ່າລົດຮຸນໄດຊິບໍ່ບິດບໍ່? ບໍ່ບິດເນາະ ຕ່ຳ. ໃຫ້ຊິໄດ້ໃຫ້ລາວຜັງຂຶ້ນອີກຫັ້ນນະ ໄດ້ຢູ່ ເພິ່ນບອກລາວ. ເບິ່ງກ່ອນເນາະ. ມັນຫຍັບຂຶ້ນອີກກໍໄດ້. ອັນນັ້ນກະປະມານນີ້ແຫຼະ ງົບນຳບໍ່ຊຽງກະວ່າຊິຍັງບໍ່ທັນໄດ້ມີມາເພີ່ມເຕີມອີກນະ. ໂດຍ ກໍນັ້ນແຫຼະ ມີ 4 ລ້ານແຕ່ຕະກີ້ພຸ້ນແຫຼະ ວ່າບຸນກໍໄດ້ເນາະ. ບັດນີ້ເລື່ອງອຸປະກອນຕ່າງໆ ດັ່ງສັງ ພວກສັງສີໄມ້ສະຫຼາກໍຍັງເດ້ເນາະ. ໂອ້ ຍັງຫຼາຍ. ຂາດຫຼາຍ. ແຕ່ວ່າເຮົາເອົາໂຕນີ້ຂຶ້ນກ່ອນ. ແມ່ນ ເພາະວ່າພີ່ນ້ອງວ່າຢາກໃຫ້ຕັ້ງຂຶ້ນໃຫ້ເຫັນຮູບເປັນຮ່າງກ່ອນ ເພາະວ່າຂຶ້ນໃນຂັ້ນຕອນນັ້ນແລ້ວກະ ຕໍ່ບໍ່ຕໍ່ກະມັນກະໄຄແນ່ບາດນີ້ເນາະ ເຮົາໄດ້ຂຶ້ນໂຄງຮ່າງໄດ້. ບໍ່ມີມຸງກະອັນນີ້ແຫຼະ ຜ້າບັດນີ້ແຫຼະເນາະ. ໂດຍ. ມັນໃຫຍ່ກວ່າເກົ່າເລີຍເນາະ. ໂດຍ. ຄືວ່າເຮົາຂຶ້ນໄປຂະໜາດນັ້ນແຫຼະ ເຮົາເຮັດໄປຕາມງົບ. ແມ່ນ ກະມີມາສ່ຳໃດກະເອົາສ່ຳນັ້ນ. ມີໄປຕາມງົບ ຄັນວ່າ ເວົ້າງ່າຍ ຄືບ່າວລີເຮັດໃຫ້ອັນນ້ອງຊາຍ ລູກຊາຍລາວນະ ສາຍຟ້າ. ແມ່ນໆ ແບບນັ້ນລະ. ມີສ່ຳໃດກະເອົາສ່ຳນັ້ນເນາະ. ມີບລັອກສອງກ້ອນ ລາວກໍແກ່ບລັອກສອງກ້ອນມາ ປູນສອງສອບ ລາວກໍແກ່ປູນສອງສອບມາ ເພາະວ່າເອົາຊ່ຳທີ່ມີເດ້. ແຕ່ວ່າໂຕນັ້ນມັນດີຢ່າງ ໂຕນັ້ນນະ. ດີຕົງຊ່າງ ຊ່າງເພິ່ນ ຊ່າງຜູ້ດຽວ ຊ່າງຜູ້ດຽວ ແລ້ວມັນເປັນງານ ອັນວ່າ ແບບວ່າເໝາະສົມກັບລາວ ແບບວ່າງົບມາຊ້າພ້ອມຫັ້ນນະ ມີງົບມາສ່ຳໃດກໍ ລາວກໍຄ່ອຍເຮັດໄປ ເນາະ ຄ່ອຍເຮັດໄປເລື້ອຍໆ ອັນນີ້ບັດເພິ່ນບັດກໍຄືເວົ້າ ອັນນີ້ຊ່າງນີ້ໄວເດ້ນີ້ ໂຕນີ້ກໍມັນກໍຊິ ຫຼາຍຄົນ ມັນກໍຊິປຸບປັບປຸບປັບ ແມ່ນ ເພິ່ນມາເຮັດປຸບປັບປຸບປັບ ຟ້າວໄປ ກໍຊິບອກແຈ້ງບອກທາງທີມງານອ້າຍຊ່າງເພິ່ນຢູ່ວ່າເຮົາເຮັດໄປຕາມງົບ ບໍ່ມາເຮົາກໍໃຫ້ເພິ່ນໄປເຮັດວຽກທາງອື່ນກ່ອນ ແມ່ນ ແຕ່ວ່າ ໄດ້ຈັ່ງຕໍ່ ແຕ່ວ່າຕົວຄ່າຊ່າງເຮົາຈ້າງຂາດເລີຍຢູ່ແລ້ວເນາະ ຈ້າງຂາດເລີຍຕົວນີ້ ມາເຮົາບໍ່ໄດ້ຈ້າງຕາມຂັ້ນຕອນເນາະ ບໍ່ ເຮົາຈ້າງແບບຈົບເລີຍແຫຼະ ຈົນແລ້ວເລີຍໄດ໋ນີ້ນະ ແຕ່ວ່າເລື່ອງອຸປະກອນນີ້ເຮົາມີມາສ່ຳໃດກໍເອົາຕົວນັ້ນມາກ່ອນ ຄືວ່າຂໍໃຫ້ມີຄ່າຊ່າງກ່ອນນະ ຕົວນີ້ ຕາມທີ່ເຮົາຄຸຍກັນ ມີຄ່າຊ່າງກັນແລ້ວນີ້ມັນກໍສະບາຍ ງົບນີ້ມາທີຫຼັງ ມາຫຼືບໍ່ວ່າຈັ່ງໃດກໍຈັ່ງຄ່ອຍເຮັດໄປນະ ເຮັດໄປຕາມງົບ ແຄ່ນັ້ນແຫຼະເນາະ ຕ້ອງຕາມງົບຫັ້ນແຫຼະ ມັນບໍ່ມີງົບມັນກະໄປຕໍ່ບໍ່ໄດ້ແລ້ວ ມີແຕ່ຈົບຈາກນີ້ແລ້ວກະຂ້ອຍຊິໄປເບິ່ງແຮ່ກັບຊາຍກ່ອນ ຊິໄປຖາມແລ້ວໃຫ້ເພິ່ນເອົາລົງມາໄວ້ ບາງເທື່ອມື້ອື່ນຊິໃຫ້ຊ່າງເພິ່ນມາພ້ອມບຸກເລີຍໂລດໄດ໋ ເຄິ່ງເລີຍໂລດໄດ໋ ມາເຄິ່ງມາຫຍັງເນາະ ເຄິ່ງໄວ້ແລ້ວວ່າຊິເອົາມຸມໃດເຈໃດ ເຮົາກໍມາເບິ່ງນຳກັນຫັ້ນແຫຼະ ເພິ່ນຊິໄດ້ແບ່ງທີມງານເພິ່ນມາ ເພິ່ນບໍ່ໄດ້ມາເບິດດອກ ປະມານສອງຄົນ ສາມຄົນຫັ້ນນະ ອາດຈະໄດ້ໂຍກຍ້າຍເສົານີ້ໄປໝ່ອງໃດໝ່ອງໜຶ່ງເນາະ ເຄິ່ງ ເຄິ່ງວ່າມັນກວ້າງຍາວສ່ຳໃດ ເບິ່ງນຳກັນ ແລ້ວກະຍົກແລ້ວບາດນີ້ ລາວໄມ້ລາວຕອກແຫຼະເນາະ ຖາມເລື່ອງໄຟເລື່ອງຫຍັງລາວນີ້ ກັບເລື່ອງໄຟນີ້ ດຽວຊິໃຫ້ທາງອາເຈືອງປະສານທາງພໍ່ເພິ່ນອີກເທື່ອໜຶ່ງທາງນີ້ນະ ໂດຍ ແຕ່ວ່າເລື່ອງການໃຊ້ຈ່າຍນີ້ ເຮົາຕ້ອງໃຊ້ຈ່າຍຢູ່ແລ້ວ ບອກເພິ່ນເດີ ໂດຍ ແມ່ນ ຈົນເທົ່າແລ້ວ ຈົນແລ້ວພຸ້ນນະ ບອກທາງພໍ່ເພິ່ນເນາະ ໂດຍ ເສຍກໍບໍ່ຫຼາຍດອກ ສາຍຟືນສາຍໄຟນະບໍ່ຍາກດອກ ຊ່າງເພິ່ນເອົາມາເອງອັນນັ້ນນະ ແຕ່ວ່າເຮົາແຄ່ຢາກຕໍ່ນຳເພິ່ນຊື່ໆນະ ໂດຍ ໃຊ້ຈ່າຍນີ້ເຮົາຊິຈ່າຍໃຫ້ ໂດຍ ແລ້ວລາວໃຈດີດອກ ພໍລາວກໍ ລາວບໍ່ໄດ້ ຂະໜາດທີ່ລາວກໍຍັງຍະໃຫ້ເນາະ ແມ່ນ ຕໍ່ລາວ ລາວກໍຍັງຍະໃຫ້ເລື້ອຍໆ ດີຢູ່ ຍາກແລ້ວ ເນາະ ກໍປະມານສ່ຳນີ້ແຫຼະພີ່ນ້ອງເນາະ ມີຫຍັງກໍດຽວຈັ່ງມາພູດມາຄຸຍແຈ້ງນຳກັນອີກ ໃຫ້ຮັບຮູ້ນຳກັນ ເຮືອນນີ້ມັນເປັນເຮືອນເສົາດິນປູນຕໍ່ນີ້ແຫຼະພີ່ນ້ອງ ຄືຮູ້ນຳກັນນັ້ນແຫຼະ 2 ແມັດ ອັນນີ້ກໍ 2 ແມັດ 2 ແມັດ 50 2 ແມັດ 5 ໂຕນີ້ກໍ 25 ໂຕນີ້ກໍ 25 ສ່ຳກັນເບິດເລີຍ ສ່ຳກັນ ໂຕນີ້ກໍຊິພັງລົງປະມານ 30 ເນາະ 30 ເຊັນບໍ່ 10 ເຊັນຊະ ປະມານນີ້ບໍ່ເຮີ້ຍ ປະມານນັ້ນແຫຼະ ເອົາລົງມາຈັກ 30 ເຊັນນີ້ກໍພໍດີແລ້ວ ຢູ່ປະມານຢູ່ 2 ແມັດເນາະ ສູງນະ ດຽວມາພໍດີແບບ ໂອ້ຍ ພໍດີງາມເດ້ຊ່ຳນີ້ ດຶງເລີຍແລ້ວແຫຼະ ເສົາດິນຊ້ຳ ເຮືອນນັ້ນນີ້ຊິງາມ ແຕ່ວ່າຊົງນີ້ຊິເຮັດແບບຄືເຮືອນນ້ອງເອັດເດ້ ມັນຈະງ່າຍສຸດ ເອົາຊົງແບບເຮືອນນ້ອງເອັດນັ້ນແຫຼະ ແຕ່ຫຼັງຄານີ້ຊິຕັດທາງໜ້ານີ້ໃຫ້ມັນສັ້ນໄປໜ້ອຍໜຶ່ງ ຈະເນັ້ນທາງເຮືອນໃຫຍ່ນີ້ໃຫ້ມັນກວ້າງໜ້ອຍໜຶ່ງນະ ບໍ່ ດັ້ງນີ້ຈະບໍ່ພໍ ບໍ່ຜ່າກາງ ໃຫ້ຫຍັບໄປອີກໜ້ອຍໜຶ່ງ ປະມານນີ້ນະ ບອກຍາກ ໂອ້ ຖ້າເຮັດດັ້ງຜ່າກາງອັນນັ້ນແຫຼະ ມັນຢາກແບບໜຶ່ງເນາະ ມັນຄືບໍ່ງາມ ເຂົາວ່າເນາະ ເຂົາວ່າຄ້າຍໆວ່າຄືເຮືອນໃຫຍ່ຈັ່ງຊີ້ແມ່ນບໍ່ ມັນບໍ່ເລິກໄປຊີ້ແຫຼະ ອັນນີ້ມັນດັ້ງກາງແຫຼະ ມັນເບິ່ງຄື ມັນຄືແບບ ຄືຫຼັງຈົວແບບໜຶ່ງເດ້ ກໍເລີຍວ່າຢາກໃຫ້ອັນລ່າງໂຕນີ້ຫຍັບມາພີ້ໜ້ອຍໜຶ່ງ ໃຫ້ມັນເຮືອນໂຕໃຫຍ່ນີ້ໃຫຍ່ແດ່ຈັກໜ້ອຍ ແມ່ນ ເອົາເນັ້ນເຮືອນຫ້ອງໃຫ້ມັນໃຫຍ່ແດ່ ເອົາໂຕເບີດໜ້ອຍຫັ້ນນະ ເອົາໂຕເບີດໜ້ອຍ ນັ້ນ ອັນນັ້ນມັນຈະເຄິ່ງກັນເນາະ ແມ່ນ ເນາະ ເຮັດທີ່ຜ່ານມາ ຄືແບບ ເຫັນ ມັນອັນນັ້ນຫຼາຍ ມັນກໍບໍ່ງາມ ມັນກໍບໍ່ງາມ ມັນເຮືອນນ້ອງແຊເດ້ ຜ່າເຄິ່ງເດ້ນັ້ນ ຜ່າເຄິ່ງກັນບໍ່ ຜ່າເຄິ່ງ ມັນກໍເລີຍເບິ່ງແບບ ຄືແບບ ມັນຊິເດ້ ມັນຊິປະມານ ຊ່າງດຽວກັນ ຄ້າຍຄືຊົງຈົວເນາະ ຊ່າງດຽວກັນບໍ່ ຄ້າຍຄືຊົງຈົວ ແມ່ນບໍ່ ຜ່າກາງ ຊ່າງກໍບໍ່ນັ້ນ ກໍບໍ່ງາມ ທີມງານຊຸດແລກເລີຍ ຊຸດແລກເລີຍນັ້ນ ຄືທາງນັ້ນກໍບໍ່ໄດ້ ແມ່ນຊຸດດຽວກັນບໍ່? ຊຸດດຽວກັນກັບເຮືອນນ້ອງເອັດນັ້ນແຫຼະ ເອີ ກໍຊຸດດຽວກັນນະ ເຮືອນສາວແຊເນາະ ແມ່ນ ຊຸດດຽວກັນ ມັນຈຶ່ງອອກມາຊົງດຽວກັນນະ ແມ່ນລະ ປະມານນີ້ແຫຼະ ກໍເລີຍ ວ່າບໍ່ຢາກໃຫ້ເປັນ ໄລ່ມາພຸ້ນເລີຍ ໄລ່ມາແຕ່ພຸ້ນເລີຍ ອັນຊ່າງອັນເຮັດອັນນັ້ນເນາະ ໄລ່ຕັ້ງແຕ່ຈາກນີ້ເນາະ ໄປເຮືອນນ້ອງໄຊ ນ້ອງເອັດ ເຮືອນພໍ່ລາວ ເຮືອນນ້ອງແພນເນາະ ແມ່ນເບິດເລີຍ ແມ່ນເບິດເລີຍ ແລ້ວກໍເຮືອນ ຈອງໃຫ້ແມ່ນເບິດທີບ ແມ່ນເບິດ ແລ້ວກໍມີເຮືອນໄປອີກ ໂອ້ ຫຼາຍຫຼັງເດ້ ເຮືອນນ້ອງແພນ ເຮືອນນັ້ນ ນ້ອງວິບໍ່? ນ້ອງວິບໍ່ແມ່ນຕິ? ກໍທີມງານດຽວກັນນັ້ນເນາະ ທີມງານດຽວກັນ ລາວຫາມາ ເອີ ລາວຫາມາເນາະ ລາວຫາມາ ແລ້ວກໍບ້ານອັນນີ້ ໝ່ອງບ້ານນ້ອງງານບໍ່ແມ່ນບໍ່? ອັນບ້ານນ້ອງພໍ່ຍອງຊ່າງໄດ໋ ຊ່າງດຽວກັນນັ້ນເນາະ ຊ່າງດຽວກັນ ແມ່ນເບິດເລີຍ ແມ່ນເບິດເລີຍ ກັນເບິດເລີຍ ໂອ້ ໄດ້ເຮັດງານຫຼາຍຢູ່ນະ ແຕ່ວ່າ ຊ່ວງນັ້ນໄດ້ເຮັດງານຫຼາຍ ເອົາສ້າງ ຫຼາຍ ຄລິບສ້າງໂຄງ ກັບ ແມ່ນ ເຮືອນອີກຫຼັງໜຶ່ງ ທາງອັນພໍ່ເຖົ້ານ້ອງເອັດນີ້ກໍແມ່ນ ບ້ານອາໄລນີ້ມີສອງຫຼັງເນາະ ສອງຫຼັງ ເຮັດຢູ່ນະ ເຮືອນນ້ອງໄຊນຳເນາະ ແມ່ນ ເຮືອນນ້ອງໄຊ ຫຼາຍຫຼັງ ເອົາ ເອົາແຫຼະເນາະ ໂດຍ ມີແຕ່ວ່າຕິດຕາມນຳກັນເບິ່ງຍາວໆແລ້ວບາດນີ້ພີ່ນ້ອງເອີຍ ເລີ່ມແລ້ວເດ້ບາດນີ້ ເລີ່ມແລ້ວ ເລີ່ມແລ້ວ ລົງມືເລີຍແຫຼະເນາະ ລົງມືເລີຍເດ້ ເພາະວ່າບໍ່ໄດ້ຢາກລໍເດ້ ມີເຊັງໄປເບິ່ງແຮ່ຊາຍນັ້ນກໍຊິໄດ້ວ່າງມື້ນີ້ແຫຼະ ໂດຍ ມື້ນີ້ກັບມື້ນີ້ມາເຄິ່ງມັນຍັງເບິ່ງນຳກັນຍາວໆເລີຍບາດນີ້ ໂດຍ ຕັ້ງມາໂຊນນີ້ຢູ່ແລ້ວເນາະ ເນາະ ເອົາ ດຽວເຮົາຍ່າງເລາະເບິ່ງນຳກັນ ພໍຄ່າວໆກ່ອນເນາະ ເອົາ ໂຕນີ້ແຫຼະ ວ່າຊິເນາະ ເບິ່ງປະມານໃດຫັ້ນນະພີ່ນ້ອງ ປະມານໃດເນາະ ໂດຍ ຍາວ ເພາະເຮົາເພື່ອເຮັດຫ້ອງນ້ຳຫ້ອງໃນ ເພື່ອອະນາຄົດເນາະ ເຮັດຫ້ອງນ້ຳຫ້ອງນ້ຳ ວາງແຜນເບິ່ງນຳກັນ ຫ້ອງນ້ຳບໍ່ຍາກ ຫ້ອງນ້ຳ ຫ້ອງນ້ຳເພາະວ່າຂຸມລະເບີດແລ້ວ ຂຸມລະເບີດນີ້ເອົາອັນວ່າຜ້າບັດກວມແລ້ວລົງໄປນັ່ງໂລດ ຢູ່ຫັ້ນເລີຍ ເອົາແບບນັ້ນເລີຍບໍ່ ເອົາແບບນັ້ນເນາະ ໄອ້ຈຽງເນາະ ເອົາອ້ອມແບບຄືອັນເຈົ້າອ້ອມຜັກນີ້ເດ້ ບໍ່ຕ້ອງຂຸດຫຍັງ ເທົ່າໃດປີກໍບໍ່ເຕັມ ຈຽງເອີຍ ເທົ່າໃດປີກໍບໍ່ເຕັມ ມັນເລິກເດ້ ໃຫຍ່ພ້ອມເນາະ ໂດຍ ໂອ້ ກອງຫ້າລາວກໍໄດ້ ຍັງບໍ່ໄໝ້ຢູ່ ໄໝ້ຍາກແລ້ວ ໄໝ້ເປັນນະ ໄມ້ດິບ ແມ່ນ ໄມ້ດິບ ທ່ອນໃຫຍ່ໆນັ້ນນະ ເອົາຂຶ້ນມາໃຊ້ໄວ້ ໄມ້ປະໂຫຍດໄດ້ເດ້ ໂຕ ເພາະວ່າໃຊ້ປະໂຫຍດກໍໄດ້ ເຂົາວ່ານະ ປຸກນັ້ນບໍ່ ໂຕໃຫຍ່ນະ ທ່ອນໂຕໃຫຍ່ຫັ້ນນະ ບໍ່ເປັນຫຍັງ ດຽວຈັ່ງຄ່ອຍເຮັດກໍໄດ້ລະ ຂຶ້ນໄປຫາທາງພໍ່ຕາກ່ອນກໍໄດ້ ໄປ ນານໆທີລາວມາຫາ ເພື່ອຊິມາຫາກັນກໍບໍ່ແມ່ນງ່າຍເດ້ເນາະ ໃຊ້ເວລາ ກ່ອນ ຈັ່ງມາເຄຍກໍໄດ້ຕອນນີ້ ໂດຍ ເອົາ ພັກລາວກໍເບິ່ງຜັກກ່ອນ ເປັນຈັ່ງໃດ ເປັນຕາໄດ້ກິນຢູ່ບໍ່? ໂອ້ ນີ້ເດ້ເນາະ ໄດ້ເບິ່ງ ແນ່ ປາກທາງປະຕູ ໃສ່ ຕັ້ງຢູ່ ໂອ້ຍ ໃຊ່ ໂອ້ ຝາກເງິນພ້ອມບໍ່? ຮະ? ຝາກເງິນບໍ່? ໃຊ່ເວີຍ ໃຊ້ໄດ້ຫຍັງຝາກລາວນະ? ຮະ? ມີຫຍັງແນ່? ຫັກໄມ້ຫັກຢາບໍ່? ໂອ້ ໂອ້ ຝາກເຄື່ອງ ໄປ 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 ເອົາ ຝາກກອງກັນ ມາຊື້ເຫຼົ້າຂາວເນາະ ນີ້ ເພິ່ນມີງານເຍົາ ເຕັມຕຸກນີ້ກິນ ປໍຈານ ເບິດຕຸກນີ້ ຂໍອະນຸຍາດໄປບໍ່ໄດ້ຢູ່ ເພາະວ່າ ຖ້າວ່າອັນ ຫ້າຄົນກິນນີ້ ຕາຍບໍ່ເຈົ້າວ່າ? ໂອ້ ຊິກັບເລີຍບໍ່? ເບື່ອເຂົາວ່າ ຈັກໜ້ອຍບໍ່? ມັນແຮງເດ້ເຫຼົ້າຂາວ ເນາະ ແມ່ນ ຫ້າຄົນກິນບໍ່ລອດດອກເນາະ ແມ່ນ ກິນແບບວ່າມື້ໜຶ່ງຫັ້ນນະ ກິນມື້ໜຶ່ງເບິດນີ້ເລີຍ ຫ້າຄົນ ຫ້າຄົນນະ ຈັ່ງວ່າ ໄຟໄໝ້ເບິດທ້ອງ ແຊບຫວີໆເນາະ ແຊບເດ້ພີ່ນ້ອງເອີຍເນາະ ເຫຼົ້າຂາວເມືອງຄົງ ໄຟໄໝ້ເລີຍແຫຼະ ເນາະ ຄຳວ່າຢູ່ເມືອງຄົງກໍເຫຼົ້າຂາວເມືອງຄົງ ລົດອາເຈືອງ ລົດໝູລົດມັງແລ້ວເດ້ນີ້ ເຮີ້ຍ ປິດບໍ່ໄດ້ຊ້ຳບາດນີ້ ມັນເບິດເດ້ ມັນເບິດ ອັນນີ້ລົດພໍ່ເຖົ້າລາວເນາະ ໄດ້ກົບຈັກເຄີຍມື້ນີ້ 24 ນີ້ 24 ເຮັດຫຍັງກໍເປັນເລກເບິດດຽວນີ້ ແຕ່ຊື້ບໍ່ເຄີຍຖືກເນາະ ລືມຖາມລາວເນາະ ມື້ນີ້ຝັນຫຍັງເນາະ ເນາະ ຕາຍ ໂດຍ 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 ໂອ້ຍເນາະ ລາວບໍ່ແລງ ຮະ ໂອ້ຍ ລົບກວນອາຈານແດ່ບາດ ໄດ້ເລກຫຍັງ? ເອົາປີ້ງນຳມາ ເອົາປີ້ງ ປີ້ງໝູ ປີ້ງໝູ ປີ້ງໝູມາຝາກອາເຈືອງກ່ອນ ມາລັກກ່ອນ ໄປຊະພີ່ນ້ອງເນາະ ຈັ່ງໃດກະມີແຕ່ວ່າຕິດຕາມເບິ່ງນຳກັນເລື່ອງເຮືອນເລື່ອງຊານເນາະ ກະຖືວ່າສະຫຼຸບແລ້ວ 16 ລ້ານເນາະ ໃນລາຄາຍ່ອມເຍົາ ພໍດີງາມ ບໍ່ສູງເກີນເນາະ ເພາະວ່າຕ່າງ ເອົາເນາະ ກະຖືວ່າລາຄາຍ່ອມເຍົາພີ່ນ້ອງເອີຍ ກະຖືວ່າພໍດີແລ້ວນີ້ກໍໄດ້ ບໍ່ແພງກະບໍ່ສູງ ພໍສູ້ໄດ້ເນາະ ເພິ່ນກະຕ້ອງຈ່າຍແບ່ງກັນຫຼາຍສ່ວນ ເພາະວ່າຫຼາຍຄົນເດ້ ທີມງານເພິ່ນກໍໄດ້ເນາະ ເຮັດປັບປຸບປັບປຸບປັບ ພີ່ນ້ອງເນາະ. ໄປ ຈັ່ງໃດກໍຕິດຕາມຮັບຊົມກັນເນາະ ສຳລັບມື້ນີ້ໄປກ່ອນເດີ ພົບເຈີກັນໃໝ່ ຄຸມຟ້າຄຸມຝົນມາແລ້ວ ສະບາຍດີເດີ ພີ່ນ້ອງເບິດສູ່ຜູ້ສູ່ຄົນ ບາຍບາຍເນາະ. ເນາະ.